ສະບາຍດີລູກຄ້າ, ລູກຄ້າທ່ານໃດທີ່ຊື້ຄອມພິວເຕີ All in One ໄປແລ້ວ ແຕ່ບໍ່ຮູ້ວິທີປະກອບວ່າຊັ້ນ, ຄັນບໍ່ຮູ້ປະກອບ ຈະແນະນຳໃຫ້ເດີ້. ຄຳວ່າ All in One ນີ້ນະ ມັນມີແຕ່ຈໍດຽວເນາະ, ມີແຕ່ຈໍດຽວ ເຊິ່ງວ່າມັນຄົບເຊັດຢູ່ໃນຈໍດຽວນີ້ເລີຍ. ກໍຄືອັນນີ້ກໍຄືອ່ອງເຕົ້ານີ້ແຫຼະ, ເຄື່ອງຂອງມັນຈະຢູ່ໃນນີ້ເລີຍ, ອຸປະກອນທຸກຢ່າງ ສະໝອກສະໝອງຈະຢູ່ໃນນີ້ເລີຍ, ມັນກໍມີແຕ່ແບບນີ້. ແຕ່ຖ້າວ່າອຸປະກອນຂອງມັນມີຫຍັງແດ່, ມັນກໍຊິມີແປ້ນພິມ ແລ້ວກໍເມົາ ສາຍຊາກ ຫຼືເອີ້ນວ່າສາຍອາແດັບເຕີນັ້ນເອງເນາະ. ຕັ້ງມີແຕ່ສາມຢ່າງນັ້ນແຫຼະ ອົງປະກອບ. ເວລາເຮົາຕັ້ງບາດນີ້ ຕັ້ງປຶບ ສົມມຸດວ່າຈໍມັນຕັ້ງຊື່ເກີນໄປແບບນີ້ເນາະ, ເວລາເຮົາຫຼິ້ນກະຊິຍາກແມ່ນບໍ່ ເວລາເຮົານັ່ງ. ຊັ້ນເວລາປັບຂາຂອງຈໍເດີ້ ໃຫ້ເຮົາເອົາມືເບື້ອງໃດເບື້ອງໜຶ່ງກໍໄດ້ ມຸບໄວ້ແບບນີ້ ຫຼືວ່າກອດໄວ້ກໍໄດ້ ເພື່ອວ່າບໍ່ໃຫ້ຈໍມັນ ຂານີ້ມັນຫັກ. ອຸ້ມແບບນີ້ກໍໄດ້ ອຸ້ມມາໄທໃສ່ແນບເອິກແບບນີ້ກໍໄດ້ ແລະກໍມືເບື້ອງນີ້ ເວລາອຸ້ມຈັ່ງຊີ້ ແນບຈັ່ງຊີ້ ຄ່ອຍຈັບເບົາໆ, ມືເບື້ອງນີ້ກໍສາມາດຈັບຊຸກງັດລົງ ເພື່ອໃຫ້ມັນໄດ້ຄວາມເອີ້ນຄວາມແຮງ ເພາະວ່າອັນນີ້ມັນກໍແຮງແຫຼະເນາະ, ສາມາດງັດຂຶ້ນງັດລົງແບບນີ້ ແລ້ວກໍເອົາມາຕັ້ງແບບນີ້. ສະນັ້ນ ການປະກອບນະ ການປະກອບນີ້ມາເບິ່ງກັນ ກໍຈະສຽບສາຍແປ້ນພິມເຂົ້າໄປ ແລ້ວກໍສາຍເມົາ ສາຍເມົາເຂົ້າໄປ ແບບນີ້. ສາຍ ບາດນີ້ ສາຍຊາດ ອາແດັບເຕີອາດຈະເປັນ 12 ເທົ່າກັບ 7A ຫຼື 13 ໂວນ ນີ້ ສຽບໄຟ ສຽບໄຟກ່ອນກໍໄດ້. ຫຼັງຈາກສຽບໄຟແລ້ວນີ້ ກໍຄ່ອຍຕັ້ງຄອມຂຶ້ນ ອັນນີ້ຮຽງ ເຫັນບໍ່ ຈະມີພອດ. ລຸ້ນ All in One ນີ້ Core i5 ນີ້ຈະມີ USB ນີ້ ພອດຢູ່ໃນນີ້ມີຫົກຫູ ສອງ ສີ່ ຫົກ ດ້ານຂ້າງ ແລະ ສາຍເຊື່ອມຕໍ່ໃນລະບົບຈໍດ້ານນອກຈະມີ HDMI ກັບ AVJ ນະ ມີສອງລະບົບ. ຫຼັງຈາກເຮົາສຽບໄປຮຽບຮ້ອຍແລ້ວ ເຮົາກໍມາເປີດ ສ່ຳນີ້ກໍຄືຈົບວິທີການເປີດໃຊ້ງານຂອງ All in One ບໍ່ໄດ້ຍາກ ເພາະມັນບໍ່ໄດ້ມີເຂດ ບໍ່ມີອະໄລທຳໄມຫັ້ນນະ ມັນຫຍຸ້ງຍາກ. ດຽວນີ້ລະບົບຍຸກໃໝ່ 4.0 5.0 ລະ ລະບົບຂອງເຮົາກໍໃຊ້ແຕ່ອັນງ່າຍໆ ແລ້ວກໍພັດທະນາໃຫ້ມັນໄວຂຶ້ນ. ເຫັນບໍ່ ໄວ Core i5 Gen 3 Gen 4 ຈໍ 24 ນິ້ວ ຈໍ 22 ນິ້ວ ແຄ່ພຽງສຽບປຶບ ເປີດປຶບ ມັນກໍຂຶ້ນມາເລີຍນີ້ ໄວ. ອຸປະກອນກໍມີແຕ່ສ່ຳນີ້ເນາະ. ທ່ານໃດລູກຄ້າໃດ ທ່ານໃດລູກຄ້າເກົ່າ ແລະ ໃໝ່ ສາມາດສົນໃຈທັກຫາ. ຊ່ວງນີ້ມີໂປຣ ມີໂປຣ ຈາກລາຄາ 4 ລ້ານປາຍທີ່ຂ້ອຍເຄີຍຂາຍ ຈາກລາຄາ 3 ລ້ານປາຍທີ່ຂ້ອຍເຄີຍຂາຍ ແຕ່ມື້ນີ້ຂາຍຖືກໆ ລາຄາເລີ່ມຕົ້ນຢູ່ທີ່ 3 ລ້ານ. ຊອກຢູ່ຮ້ານໃດບໍ່ມີ ບອກໄດ້ເລີຍ. ຮ້ານອື່ນນີ້ຖ້າມີຫຼຸດໄດ້ສຸດໆ ກໍຄື 3 ລ້ານປາຍ 3 ລ້ານ 8 ແສນປາຍ ແຕ່ຂ້ອຍມື້ນີ້ຂາຍໃນລາຄາ 3 ລ້ານກີບເທົ່ານັ້ນ. ໂອເຄ ຂໍຂອບໃຈ.